ສະບາຍດີເນາະ, ມື້ນີ້ກໍມາເຈີກັບຕົວຂ້າພະເຈົ້າເອງ ຫວ່າງ ແກ້ວມະນີສອນ. ມື້ນີ້ເຮົາມີເຄັດລັບນະວັດຕະກຳໃໝ່ສຳລັບຄົນທີ່ເປັນພະຍາດເບົາຫວານ, ຫ້າມພາດເນາະຄລິບນີ້ເນາະ. ທີ່ຫຼາຍໆຄົນເຄີຍເຈັບເຄີຍທໍລະມານມາຫຼາຍປີ, ກິນຢາຕາມຄລີນິກໂຮງໝໍ ຫຼືວ່າແຕ່ລະຊະນິດ ແຕ່ວ່າບໍ່ເຄີຍດີ ບໍ່ເຄີຍຫາຍຂາດ. ກ່ອນອື່ນເຮົາຈະມາຮູ້ສາເຫດ ແລະ ອາການຂອງຄົນທີ່ເປັນພະຍາດເບົາຫວານເນາະ, ທີ່ຫຼາຍໆຄົນທີ່ວ່າເປັນ ແຕ່ບໍ່ຮູ້ວ່າສາເຫດເກີດມາຈາກໃສເນາະ. ແຕ່ມື້ນີ້ເຮົາຈະມາຮູ້ສາເຫດທີ່ວ່າມັນເກີດເນາະ. ສາເຫດນີ້ຈຸດຫຼັກໆກໍເກີດຈາກຕັບອ່ອນເພຍ ບໍ່ສາມາດສ້າງອິນຊູລິນໄດ້ ຫຼືວ່າສ້າງອິນຊູລິນບໍ່ພຽງພໍຕໍ່ກັບການໃຊ້ພະລັງງານ, ນ້ຳຕານນັ້ນຈຶ່ງໄປສະສົມໃນກະແສເລືອດ ຈຶ່ງກໍ່ເກີດເປັນພະຍາດເບົາຫວານ. ອາການຂອງຄົນທີ່ເປັນພະຍາດເບົາຫວານນີ້ ຄັ້ງແລກຈະບໍ່ສະແດງອາການຜິດປົກກະຕິເນາະ, ສ່ວນໃຫຍ່ຈະຮູ້ສຶກຢາກນ້ຳ, ຫິວເຂົ້າ, ປັດສະວະຕະຫຼອດ, ປາກແຫ້ງ, ນ້ຳໜັກເພີ່ມຂຶ້ນ ຫຼືວ່າຫຼຸດລົງ ໂດຍທີ່ວ່າບໍ່ຮູ້ວ່າສາເຫດມາຈາກໃສ, ສາຍຕາມົວ, ເຫັນພາບບໍ່ຊັດເຈນເນາະ, ເມື່ອຍງ່າຍ, ຊາຕາມປາຍຕີນປາຍມື. ນີ້ຄືອາການທີ່ວ່າບົ່ງບອກເຖິງຄົນທີ່ເປັນພະຍາດເບົາຫວານ. ອາການເຫຼົ່ານີ້ ຖ້າວ່າເຮົາເປັນຄົນໜຶ່ງທີ່ບໍ່ຢາກເຈັບ ບໍ່ຢາກທໍລະມານອີກຕໍ່ໄປ, ມື້ນີ້ເຮົາມີສິນຄ້າທີ່ມານຳສະເໜີ ເປັນສານເຊຊາມິນທີ່ກຳຈັດມາຈາກງາດຳ, ງາມ່ອນ, ງາຂາວເນາະ. ເປັນສິນຄ້າທີ່ນຳເຂົ້າມາຈາກອາເມລິກາ, ຜ່ານໂຮງງານວິໄຈ 150 ງານວິໄຈ ແລະ ຜ່ານ ອຢ ມາຢ່າງຮຽບຮ້ອຍ. ບໍ່ມີຜົນຂ້າງຄຽງຕໍ່ອະໄວຍະວະອື່ນເນາະ. ມື້ນີ້ເຮົາບໍ່ໄດ້ໂຄສະນາເພື່ອໃຫ້ໄດ້ຂາຍສິນຄ້າ, ແຕ່ຢາກໂຄສະນາເພື່ອໃຫ້ຄົນທີ່ເປັນພະຍາດເບົາຫວານ, ຄົນທີ່ທໍລະມານມາຫຼາຍປີ, ແຕ່ມື້ນີ້ຢາກໃຫ້ເຂົາດີ. ສິບປາກເວົ້າບໍ່ເທົ່າໂຕສຳຜັດເອງເນາະ. ໃນພະຍາດເບົາຫວານນີ້ຈະມີຢູ່ສາມກ່ອງ ຫຼືວ່າຊຸດໜຶ່ງສາມກ່ອງເນາະ, ແຕ່ລະກ່ອງມັນຈະມີໜ້າທີ່ແຕກຕ່າງກັນເນາະ. ຖ້າທ່ານໃດສົນໃຈຢາກດູແລ ຫຼືວ່າຢາກປຶກສາເພີ່ມເຕີມເນາະ, ສາມາດຕິດຕໍ່ທາງເບີທີ່ຂຶ້ນໜ້າຈໍຂອງທ່ານເລີຍເນາະ. ສຳລັບມື້ນີ້ຂ້າພະເຈົ້າຂໍກ່າວຄຳວ່າ ສະບາຍດີ.